ກາບສະບາຍດີເດີແມ່ FC ທັງຝັ່ງລາວ ຝັ່ງໄທ ທັງຕ່າງປະເທດເນາະ. ມື້ນີ້ກະມາພົບມາພໍ້ກັບນ້ອງທົງເນາະ. ພໍດີມື້ນີ້ທາງນ້ອງທົງກະມາແຕ່ເຮັດວຽກເນາະ ຊິມາຫົດຜັກກ່ອນ. ນ້ອງສາວເພິ່ນອາບນ້ຳເຊັດຜົມຢູ່ຕອນນີ້ກະໄດ້ ຍັງບໍ່ແລ້ວເນາະ. ທາງນ້ອງທົງກະເລີຍມາຫົດຜັກກ່ອນ. ໂອ້ ດອກໄມ້ກຳລັງປົ່ງເລີຍເນາະ. ເຮັດວຽກກະເມື່ອຍຢູ່. ເວົ້າບໍ່ໜັກກະໜັກຢູ່ເນາະ ພໍ່ແມ່ພີ່ນ້ອງ, ບໍ່ແມ່ນວ່າບໍ່ໜັກເລີຍເນາະ. ເຮັດວຽກກະໄດ້ ກະອາດຈະສະບາຍແດ່ຢູ່. ມາ ມື້ນີ້ກະຊິມາຫົດຜັກ ພໍ່ແມ່ພີ່ນ້ອງ. ມາແຕ່ເຮັດວຽກມາກະ ນ້ອງສາວເພິ່ນກະກຳລັງໜຶ້ງເຂົ້າໜຶ້ງນ້ຳເນາະ ແລ້ວກະເພິ່ນອາບນ້ຳ ເພິ່ນຄ້າງໝໍ້ເຂົ້າໄວ້ ແລ້ວກະເພິ່ນເຂົ້າໄປອາບນ້ຳ. ໄປ ດຽວທາງນ້ອງທົງຊິມາຫົດຜັກກ່ອນເນາະ. ເອົາ ເລີ່ມຫົດກັນເລີຍເນາະ. ກະ ໂດຍເນາະ ພໍດີໂທລະສັບມັນຕັດໄປເອງມັນເນາະ ມື້ກີ້ນີ້ ກໍເລີຍຄລິບບໍ່ຍາວຊ້ຳ ນ້ອງທົງກໍຫົດດົນເຕີບ ແຕ່ຄລິບບໍ່ຍາວເນາະ. ເອົາ ໂຕນີ້ທາງນ້ອງທົງກໍເອົາມາປູກນີ້ເນາະ ກົກໝາກສົ້ມໂອບໍ ເພິ່ນເອີ້ນນັ້ນເນາະ. ເນາະ ໝ່ອງນີ້ມັນມີດິນຊາຍເນາະ ມັນບໍ່ຄ່ອຍອັນນັ້ນປານໃດ ກໍເລີຍຫົດນ້ຳໃຫ້ມັນຊຸ່ມໆແດ່ຈັກໜ່ອຍ. ໄປ ດຽວມາຮອດທາງນີ້ຕໍ່ບາດນີ້ ຍັງບໍ່ໄດ້ເຮັດອີ່ຫຍັງເລີຍເນາະ ອັນນີ້ແມ່ FC ເພິ່ນໃຫ້ໃສ່ຕິດກັບຮົ້ວເນາະ ພໍ່ແມ່ພີ່ນ້ອງ ຕາໜ່າງນີ້ ເພາະວ່າເພິ່ນໃຫ້ເອົາໄປຕິດກັບຮົ້ວເນາະ ຢ້ານໄກ່ມັນຫຼຸດເຂົ້າໃນຮົ້ວເນາະ ຖ້າວ່າອ້ອມມານີ້ເກົ່າ ເອົາ ຢ້ານໄກ່ເຂົ້າມາເນາະ ພໍ່ແມ່ພີ່ນ້ອງ ເພິ່ນໃຫ້ເອົາຕາໜ່າງໃສ່ຕິດກັບຮົ້ວເນາະ ພໍ່ແມ່ພີ່ນ້ອງເນາະ ໝ່ອງໃດໄກ່ຫຼຸດເຂົ້າມາແລ້ວໃຫ້ເອົາໄປຂັງໝ່ອງນັ້ນ ເພິ່ນວ່າ. ແຕ່ວ່າອັນນີ້ກະທາງນ້ອງທົງກັບນ້ອງສາເຮັດເນາະ ໂຕນີ້ນີ້. ໄປ ດຽວຫົດຜັກຕໍ່ກັນເລີຍ. ຕົ້ນນີ້ມີແຕ່ບົ້ງເນາະ ບົ້ງມັນມາກິນ ບົ້ງ ບົ້ງກະເລັນ ມັນມາກິນໃບມັນ. ຕົ້ນໝາກນາວນະ ມັນມີບົ້ງມັນກິນໃບໝາກນາວ ປ່ຽນຕະຫຼອດ ກົກນະ. ລອບນີ້ທາງນ້ອງທົງສີດນ້ຳບໍ່ຫຼາຍເນາະ ສີດຫົດຜັກບໍ່ຫຼາຍລອບນີ້. ໂອ້ ເອົາ ຕອນນີ້ທາງນ້ອງທາເພິ່ນເດັດຜັກເນາະ ພີ່ນ້ອງ. ທາງນ້ອງສາເພິ່ນກໍໄດ້ເຮັດກິນແກງປາມື້ນີ້ ແກງປາຄໍ່ ພໍ່ແມ່ພີ່ນ້ອງ. ໂທ້ ເຮັດວຽກມາເມື່ອຍໆ. ໂທ້ ນ້ອງລະນ້ອຍ ມາພີ້. ໂອ້ ນ້ອງລະນ້ອຍເພິ່ນເນາະ. ເອົາ ສະບາຍດີນ້ອງລະນ້ອຍ. ສະບາຍດີ. ໂອເຄເນາະ ມື້ນີ້ນ້ອງລະນ້ອຍເພິ່ນກໍມາຢູ່ນຳ ພີ່ນ້ອງເອີຍ ມາຢູ່ກັບເອື້ອຍສາເພິ່ນ. ນ້ອງທົງໄປເຮັດວຽກ ກໍໃຫ້ນ້ອງລະນ້ອຍເພິ່ນຢູ່ເປັນໝູ່ເນາະ. ແກງປາຄໍ່. ໂອ້ ປາແດກກໍເອົາມາແຕ່ບ້ານເນາະ ພີ່ນ້ອງ. ຕົວໃນຖັງກໍມີ ຍັງບໍ່ເບິດ ຢູ່ໃນກະປຸກກໍໄດ້. ພໍດີເມືອຜູກແຂນແມ່ເຖົ້າ ແລ້ວກໍເອົາມາອີກ ເອົາມາອີກເປັນອັນຖັງເລີຍບັດນີ້ ບັກຫຼາຍໆເລີຍ. ເອົາຄຳປຽກຢູ່ທາງເຮືອນ. ເອົ້າ ນ້ອງສາວເພິ່ນຍັງບໍ່ໄດ້ໃສ່ປາບໍ່ ຫຼືວ່າຈັ່ງໃດເນາະ? ຜັກເນາະ ນ້ອງສາວເພິ່ນເດັດເອົາມື້ກີ້ນີ້ ເດັດເອົາປາ ປາຄໍ່ ພີ່ນ້ອງ. ກຳລັງຊິແກງປາກິນມື້ນີ້. ເອົາ ຕອນນີ້ກະໃສ່ປາຮຽບຮ້ອຍເນາະ. ມື້ກີ້ນີ້ຍັງບໍ່ໄດ້ໃສ່ ຕອນນີ້ໃສ່ປາແລ້ວ ປຸງເຄື່ອງແລ້ວ. ເອົາ ປານນີ້ກະຄ່ຳແລ້ວເນາະ. ດຽວມານັ່ງຖ້ານ້ອງສາເພິ່ນເນາະ ເພິ່ນກຳລັງມານັ່ງຢູ່ ເພິ່ນກຳລັງມາ. ເມື່ອຍແຮງ ເຮັດວຽກກໍໄດ້ ໄດ້ມື້ລະແສນ ກິນເຂົ້າເອງອີກເນາະ. ສະບາຍດີອີກຄັ້ງເດີ ແມ່ FC ເບິດສຸຜູ້ສຸຄົນ. ກິນເຂົ້າເອງອີກ ເຮັດວຽກມື້ລະແສນເນາະ. ພໍໄດ້ເງິນໃສ່ນ້ຳມັນອີ່ຫຍັງນີ້ແຫຼະ ພີ່ນ້ອງເອີຍ. ວຽກໜັກຢູ່ບໍ່? ກໍບໍ່ໜັກເນາະ ແຕ່ວ່າມັນກໍເມື່ອຍ ບໍ່ໜັກກໍເມື່ອຍ ເຮັດໝົດມື້ມັນກໍເມື່ອຍ. ອ້າຍທົງເພິ່ນເບິ່ງຊົງຄືຊິເມື່ອຍ. ດຽວນີ້ມານັ່ງນີ້ ນັ່ງນີ້ກໍໄດ້. ໂດຍ. ປານໃດລະ ເພິ່ນກິນສຸກແລ້ວ? ຊິສຸກແລ້ວ ຊິສຸກແລ້ວ. ອ້າຍທົງ ສົ້ງຄືບໍ່ໃສ່ ທີ່ນ້ອງສາວຊື້ມາໃຫ້ນະ. ຮະ? ສົ້ງໂຕນະ. ເອົາ ມັນສົ້ງໃໝ່ຢູ່ເນາະ ບໍ່ຢາກໃສ່. ຂ້ອຍຊື້ເສື້ອ ອັນນີ້ເສື້ອ ສົ້ງໃໝ່ແລ້ວຍັງບໍ່ຢາກໃສ່. ນ້ຳກໍຍັງບໍ່ອາບ ນ້ຳຍັງບໍ່ໄດ້ອາບ ຊິໃຫ້ໃສ່ສົ້ງໃໝ່ແລ້ວບໍ່ຊະ? ຖາມຊື່ໆ. ຫາກະຫົດຜັກແລ້ວເນາະ ກໍເລີຍມາແລ້ວກໍຫົດຜັກເລີຍ. ໂດຍ. ເອົາ ຫົວສີໄຄເຈົ້າໄປປູກໃສ? ແຈ. ຫົວແຈພຸ້ນ. ໂດຍ ທາງແມ່ FC ເພິ່ນແນະນຳມາ ທາງນ້ອງສາກະເຮັດຕາມເບິດທຸກຢ່າງທີ່ເພິ່ນບອກສອນນັ້ນແຫຼະເນາະ ອ້າຍທົງ. ແມ່ນ ກະເຮັດຕາມເພິ່ນວ່າເນາະ ເພິ່ນວ່າມາຈັ່ງໃດກະເຮັດຕາມນັ້ນເນາະ. ຄັນເລື່ອງທີ່ເພິ່ນຢາກຝາກເຄື່ອງຝາກຂອງມາ ກະຢາກໃຫ້ເພິ່ນຕິດຕໍ່ທາງເຟສເນາະ ມັນຈັ່ງງ່າຍແດ່ຈັກໜ້ອຍ. ໂດຍ ຕິດຕໍ່ທາງເຟສອ້າຍທົງ ເຟສໂສດໆ ແມ່ນ ພາສາໄທ. ແຕ່ຊ່ວງນີ້ທາງນ້ອງທົງກະບໍ່ໄດ້ລົງຊື່ເຟສເນາະ ເພາະວ່າມັນມີສຽງເພງເນາະ ພີ່ນ້ອງ ມັນມີສຽງອັນດົນຕີນີ້ແຫຼະ. ຄັນເອົາໄປເຮັດ ຄັນເອົາໄປໃຫ້ຮ້ານເຂົາເຮັດເດ້ ເຂົາເຮັດໄດ້ບໍ່? ກໍບໍ່ຮູ້ແຫຼະ ຢູ່ໃນຮ້ານເພິ່ນ ຢ້ານເພິ່ນເຮັດບໍ່ເປັນເນາະ ເພາະວ່າອັນນີ້ມັນ ເປັນຢູທູບ ມັນເປັນຢູທູບ ແລ້ວເພິ່ນບໍ່ເຄີຍເຮັດ ຢ້ານເພິ່ນເຮັດບໍ່ເປັນ. ໂດຍ. ຄັນລົງອັນມີຊື່ ມີຫຍັງເກາະ ເພິ່ນເອີ້ນນະ ແອັບຫຍັງວະ? ວັອດແອັບນະ. ວັອດແອັບ ແລ້ວກໍລາຍນະ. ເອີ ລາຍຫັ້ນແຫຼະ ມີລາຍພ້ອມເນາະ ແຕ່ວ່າຊື່ລາຍນີ້ທາງນ້ອງທົງກໍບໍ່ຄ່ອຍຈື່ປານໃດ ພໍ່ແມ່ພີ່ນ້ອງເອີຍ. ໂດຍ ຈັກຊື່ຈັ່ງໃດເນາະ ແຕ່ວ່າມັນກໍຢາກອັນນັ້ນຍາກແດ່ຈັກໜ້ອຍ. ດຽວວ່າມັນເປັນເບີໂທນະ ລາຍ. ລາຍມັນກໍ ເປັນເບີໂທລາຍ. ເອີ ມັນກໍເປັນເບີໂທຢູ່. ໂດຍ. ແຕ່ວ່າມັນໜ້າຈະເບີໂທອັນນັ້ນບໍ ເບີໂທເນັດນີ້ບໍ? ໂດຍ. ອັນນີ້ກໍບໍ່ຮູ້ເນາະ. ທາງນ້ອງສາກໍອາບນ້ຳເລີຍ ຮຽບຮ້ອຍ ແຕ່ງຕົວ ອ້າຍທົງຍັງບໍ່ໄດ້ອາບນ້ຳເລີຍ. ຫົດຜັກແລ້ວກະພໍດີ ເຂົ້າຂອງກິນກໍຊິສຸກແລ້ວ ກິນເຂົ້າແລ້ວຈັ່ງຄ່ອຍອາບກໍໄດ້. ໂດຍ. ດຽວໄປເບິ່ງຂອງກິນກ່ອນເດີ ນັ່ງຖ້າ ດຽວໄປເບິ່ງຂອງກິນກ່ອນແປັບໜຶ່ງ ໃຫ້ທົງລົມຖ້າເດີ. ອ່ະ ດຽວໄປເບິ່ງນ້ອງຊາຍເພິ່ນກ່ອນ ເພິ່ນເຮັດກິນສຸກແລ້ວບໍ່ ຫຼືວ່າຈັ່ງໃດເນາະ. ທາງນ້ອງທົງກໍກິນເຂົ້າແລ້ວ ຈັ່ງຄ່ອຍໄປອາບນ້ຳ. ຫາກະໃສ່ຜັກ ຫາກະໃສ່ຜັກ. ໂດຍ. ຄືວ່າດົນເຕີບແລ້ວ ຫາກະໃສ່. ທາງນ້ອງທົງກະຊິໄດ້ຈົບຄລິບໄວ້ພຽງເທົ່ານີ້ເນາະ ດຽວມາພົບມາພໍ້ກັນໃນຄລິບໜ້າເນາະ. ກະຂອບຄຸນຂອບຄຸນເນາະ ທາງແມ່ FC ທີ່ແນະນຳ ແລ້ວກະທີ່ເບິ່ງຄລິບ ແລ້ວກະບໍ່ຂວ້າງໂຄສະນາເນາະ. ທາງນ້ອງທົງກະຂອບຄຸນຂອບຄຸນເນາະ ທາງແມ່ FC ເບິດສູ່ຜູ້ສູ່ຄົນເນາະ. ໂດຍ ທາງນ້ອງທົງກະບໍ່ມີຫຍັງຕອບແທນເນາະ ມີແຕ່ ໂດຍ ຄວາມອວຍພອນໃຫ້ແມ່ FC ເພິ່ນຢູ່ດີມີແຮງເນາະ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ເດີນທາງໄປໃສມາໃສກໍຂໍໃຫ້ປອດໄພ ໃຫ້ຈະເລີນໃນໜ້າທີ່ການງານເນາະ. ທາງນ້ອງທົງກະຊິຂໍລາໄປກ່ອນເນາະ ພໍ່ແມ່ພີ່ນ້ອງ. ໂດຍ ເອົາ ກະສະບາຍດີເດີແມ່ FC. ສະບາຍດີ ບາຍບາຍ.